ສະບາຍດີທຸກທ່ານນະ, ມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບໂປຣແກມ ECIT ອອນລາຍເນາະ, ທີ່ວ່າເປັນໂປຣແກມທີ່ຈັດການຄຸ້ມຄອງ ແລະ ບໍລິຫານທຸລະກິດການຂາຍຂອງພວກທ່ານຜ່ານມືຖືເນາະ, ໄດ້ທຸກທີ່ໄດ້ທຸກເວລາເລີຍເນາະ. ຖືວ່າມື້ນີ້ຈະມາແນະນຳຕໍ່ກ່ຽວກັບການຈັດການກ່ຽວກັບການສ້າງສິນຄ້າເນາະ. ຖ້າທ່ານໃດຍັງບໍ່ທັນຮູ້ກ່ຽວກັບເຂົ້າເມນູນີ້ມາ, ທ່ານສາມາດເຂົ້າມາທີ່ເວັບໄຊຂອງບໍລິສັດເລີຍເນາະ, ເຂົ້າມາຜະລິດຕະພັນໂປຣແກມໂພສຜ່ານມືຖືເນາະ. ຈະປາກົດໜ້າຕ່າງເວັບຕົວນີ້ຂຶ້ນມາເນາະ, ແລ້ວກໍມາທົດລອງໃຊ້ງານເລີຍເນາະ. ຂໍ້ມູນເພີ່ມເຕີມຈະຢູ່ນີ້ເນາະ. ຕອນນີ້ຂ້າພະເຈົ້າໄດ້ເຂົ້າລະບົບໄວ້ແລ້ວເນາະ. ມື້ນີ້ຈະມາແນະນຳກ່ຽວກັບສ້າງສິນຄ້າເນາະ. ເມື່ອກ່ອນໄດ້ແນະນຳໄປແລ້ວກ່ຽວກັບສິນຄ້າເນາະ, ໂດຍທີ່ເຮົາຕ້ອງຈັດການລະອຽດໃຫ້ກັບສິນຄ້າເນາະ. ສົມມຸດເຮົາໄປທວນຄືນໜ້ອຍໜຶ່ງເນາະ, ສິນຄ້າຄືນ້ຳດື່ມກາຫົວເສືອເນາະ, ຢູ່ໃນປະເພດໃດເນາະ, ເຄື່ອງດື່ມ ແລ້ວກະນ້ຳດື່ມກາຫົວເສືອເນາະ, ຮູບພາບ, ລາຄາຊື້, ລາຄາຂາຍເນາະ, ຫົວໜ່ວຍເນາະ, ແລະ ລາຄາເປັນແກັດເດເທົ່າໃດເນາະ. ແກັດໜຶ່ງມີ 24 ເນາະ, ຫັ້ນນະ 24 ກໍລອງຄູນເບິ່ງ. ເຮົາຕ້ອງຈັດການລະອຽດຕົວນີ້ກ່ອນເດີ. ຄູນໃຫ້ 24 ເທົ່າເນາະ, ແກັດໜຶ່ງມີ 30 ລາຄາ 36,000 ເນາະ, ເປັນລາຄາຊື້ເນາະ. ເຮົາຈັດການລະອຽດຕົວນີ້ ເຮົາຈະໄປເພີ່ມເຂົ້າສາງບາດນີ້. ສົມມຸດຕົວນີ້ຈະມີ 304 ຕຸກເນາະ. ຕົວນີ້ຂຶ້ນກັບເຮົາຈັດການເດີ, ເຮົາຊິຕິດຕາມເປັນແກັດ ຫຼືຕິດຕາມເປັນຕຸກເນາະ. ອັນນີ້ມັນຕົວຢ່າງ ຂ້າພະເຈົ້າຕິດຕາມເປັນຕຸກເນາະ. ຄືຈຳພວກສາຂາຂາຍສົ່ງນີ້ ເຂົາເຈົ້າຈະຕິດຕາມເປັນແກັດເນາະ. ອັນນີ້ກໍແລ້ວແຕ່ເນາະ. ມີຢູ່ປັດຈຸບັນ 304 ແລ້ວ. ເຮົາໄປຈັດການກ່ຽວກັບສ້າງສິນຄ້າເນາະ, ເຂົ້າໄປເມນູສ້າງສິນຄ້າເລີຍ. ຕົວຢ່າງເຮົາໄປເພີ່ມໃໝ່ເນາະ, ກົດເພີ່ມໃໝ່. ເຮົາຈະຊື້ນ້ຳດື່ມມາເພີ່ມອີກເນາະ, ຕົວຢ່າງ ຊື້ມາຈາກໃສ? ຊື້ມາຈາກເບຍລາວເນາະ. ເຮົາຊື້ມາເປັນຕຸກ ຫຼືວ່າຊື້ມາເປັນແກັດ? ຕົວຢ່າງ ຂ້າພະເຈົ້າຈະໄປເພີ່ມເປັນແກັດເນາະ, ເລືອກເອົາແກັດ. ໃນທີ່ນີ້ເນາະ ເຮົາຈະມາຈັດການກ່ຽວກັບການເພີ່ມເຂົ້າສາງ, ເຮົາຈະເພີ່ມໂດຍເປັນຕຸກ ຫຼືວ່າເຮົາຈະເພີ່ມເປັນແກັດເນາະ, ເຮົາກໍສາມາດເລືອກໄດ້ຢູ່ນີ້ເນາະ. ຕົວຢ່າງວ່າເຮົາຈະເພີ່ມເຂົ້າເປັນແກັດເນາະ, ເຮົາຊື້ໃໝ່ຈັກແກັດເນາະ. ໄປເບິ່ງສິນຄ້າໃສ່ສາງຄືນເນາະ ວ່າມັນມີເທົ່າໃດເນຍ 328 ເນາະ 328. ຂ້າພະເຈົ້າໄປແກ້ໄຂຄືນໜ້ອຍໜຶ່ງນະ ເມື່ອກີ້ເນາະ 328 ບັນທຶກໄວ້ເນາະ. ແລ້ວບັດນີ້ເຮົາມາເຂົ້າອີກຫ້າແກັດເນາະ, ຫ້າແກັດນີ້ເທົ່າໃດ? 24 ຄູນ 5 ເນາະ, 24 ຄູນ 5 120 ເນາະ, 328 ບວກໃຫ້ 120 448 ເນາະ. ແລ້ວເຮົາມາຊື້ມາຈາກໃສ? ສົມມຸດວ່າບໍລິສັດເບຍລາວເນາະ 180,000 ເນາະ ຫ້າແກັດນີ້ ເຮົາກໍຊຳລະມັນເລີຍເນາະ ບັນທຶກ. ນີ້ 448 ເນາະ ຖືວ່າເນາະ. ເວລາເຮົາໄປຂາຍ ຈັດການຂາຍ ຕົວຢ່າງວ່າ ມັນກໍຈະລົບອອກໂອໂຕ້ເລີຍເນາະ. ຕົວຢ່າງເຮົາໄປຂາຍແປດຕຸກເນາະ, ເມື່ອກີ້ 48 ຍັງເຫຼືອເທົ່າໃດ? ຕົວຢ່າງເບິ່ງ ເຫັນບໍ່? ສົມມຸດວ່າ ໂອ້ຍ ຫຼົງເດ້ ເຂົາເຈົ້າມາຊື້ແຕ່ຫ້າຕຸກເນາະ. ຄືນເຂົ້າໄປສາງສາມເນາະ 443. ຖືວ່ານັ້ນເປັນການເພີ່ມເຂົ້າສາງເນາະ, ໂດຍທີ່ວ່າເຮົາສາມາດເພີ່ມດ້ວຍແກັດ ຫຼືວ່າຈະເພີ່ມດ້ວຍຕຸກກໍໄດ້ເນາະ, ເວລາຈັດການເພີ່ມເນາະ. ຕົວນີ້ອາດຈະບໍ່ປັບນີ້ໄດ້ແລ້ວເນາະ. ສົມມຸດວ່າເຮົາມາເພີ່ມຈຳພວກນີ້ເນາະ, ເຮົາສາມາດເພີ່ມດ້ວຍຕຸກ ຫຼືວ່າເພີ່ມດ້ວຍ ແກັດ ຫຼືເພີ່ມເປັນແພັກເນາະ. ອັນນີ້ແລ້ວແຕ່ເຮົາຈັດການເອງເນາະ. ແຕ່ສິ່ງສຳຄັນຄືຈຳນວນສິນຄ້ານີ້ ລາຄາຊື້ນີ້ໃຫ້ຕົງກັບຕົວຈິງເນາະ. ສົມມຸດວ່າຕົວນີ້ມັນລາຄາຊື້ເອົາ 1,500 ແລ້ວບາດນີ້ໃນແກັດໜຶ່ງມີ 24 ເຮົາກໍຕ້ອງເອົາ 1,500 ນີ້ມາຄູນ 24 ວ່າຈະເປັນລາຄາຊື້ເທົ່າໃດເນາະ. ໃຫ້ມັນຖືກຕາມຕົວຈິງ 24 ນີ້ 1,500. ສົມມຸດລູກຄ້າຊື້ມາ 36 ແກັດເນາະ ໄດ້ 36,000 ຫານໃຫ້ 24 ເບິ່ງຖືກເປັນເທົ່າໃດເນາະ 1,500 ເນາະ. ສຳຄັນແມ່ນຕົວເລກຕົວນີ້ມັນຖືກເນາະ. ແລ້ວໂປຣແກຣມຈະໄລ່ໃຫ້ໂອໂຕ້ເລີຍ ຕົວຈຳນວນຕົວນີ້ກັບຈຳນວນຕົວຫົວໜ່ວຍຕໍ່ຕຸກນີ້ເນາະ. ເຈົ້າ ຖືວ່ານັ້ນເປັນການຈັດການສາງ ເພີ່ມສິນຄ້າເຂົ້າສາງເນາະ. ແລ້ວວິດີໂອໜ້າຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບການຍ້າຍສາງ. ຍ້າຍສາງນີ້ຄວນຍ້າຍແບບໃດເນາະ? ຍ້າຍສາງນີ້ຈະແມ່ນຍ້າຍສາງຈາກສາງນີ້ໄປສາງນັ້ນເນາະ. ຕົວຢ່າງເຮົາຈະມີທຸລະກິດກ່ຽວກັບສາຂາເນາະ ແລ້ວແມ່ນເຮົາສາມາດຈັດການສາງໄດ້ ແລ້ວເຮົາກໍສາມາດມາຕິດຕາມສິນຄ້າໄດ້ເນາະ ວ່າຍັງຄ້າງຢູ່ໃນສາງເທົ່າໃດເນາະ. ສຳນັກງານໃຫຍ່ອັນນີ້ເນາະ ມັນຢູ່ສອງສາງນັ້ນເດ້ນະ. ຕົວນີ້ມັນຈະເປັນສິດແອດມິນ ສາມາດເບິ່ງໄດ້ເນາະ. ຖ້າວ່າຊື່ຜູ້ໃຊ້ທີ່ຢູ່ແຕ່ລະສາຂານັ້ນ ກໍຈະຕິດຕາມແຕ່ລະສາຂາຂອງຕົວເອງໄດ້ເນາະ. ສິນຄ້າເນາະ ຫຼາກຫຼາຍຫຼາຍຢ່າງທີ່ເຮົາສາມາດຈັດການໄດ້ເນາະ. ແລະ ມື້ໜ້າຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບວິດີໂອຍ້າຍສາງເນາະ. ຂໍຂອບໃຈເຈົ້າ.